ນະຄອນປາກເຊ ສ້າງຂະບວນການອະນາໄມຄອງລະບາຍນ້ຳ. ອົງການປົກຄອງນະຄອນປາກເຊ ແຂວງຈຳປາສັກ ສ້າງຂະບວນການອະນາໄມຄອງລະບາຍນ້ຳເບີ 3 ຂະໜາດໃຫຍ່ ແລະ ຍາວກວ່າ 1000 ແມັດ. ທ່ານ ສຸພາບ ທຳມະຮັກສາ ກຳມະການພັກແຂວງ ເຈົ້ານະຄອນປາກເຊ ກ່າວວ່າ ຂະບວນການອະນາໄມຄອງລະບາຍນ້ຳຄັ້ງນີ້ ດຳເນີນມາເປັນເວລາ 3 ວັນ ໂດຍໃຊ້ລົດຈົກຂວດຕາມຄອງຮ່ອງນ້ຳ. ທັງນີ້ກໍເພື່ອປັບປຸງສະພາບແວດລ້ອມໃນຕົວເມືອງໃຫ້ໜ້າຢູ່, ປາສະຈາກກິ່ນເໝັນ, ອຳນວຍຄວາມສະດວກໃນການລະບາຍນ້ຳໄລຍະລະດູຝົນ. ທັງເປັນການສ້າງຜົນງານຕ້ອນຮັບກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 9 ທີ່ຈະໄຂຂຶ້ນໃນຕໍ່ໜ້ານີ້, ເປັນການຕ້ອນຮັບການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ, ວັນສິ່ງແວດລ້ອມໂລກ ວັນທີ 5 ມິຖຸນາ, ທີ່ສຳຄັນແມ່ນເປັນການຈັດຕັ້ງຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ອົງຄະນະພັກນະຄອນປາກເຊຄັ້ງທີ 8 ເຮັດໃຫ້ນະຄອນປາກເຊມີຄວາມສະຫງົບ, ສະອາດ, ສີຂຽວ, ສີວິໄລ, ໜ້າຢູ່ ແລະ ໜ້າທ່ຽວຊົມ. ກະເຫັນມີບ່ອນນ້ຳອັ່ງຂັງ ແລ້ວກະເຮັດໃຫ້ມີໜອນນ້ຳ ແລ້ວກະຄືໜອນນ້ຳຍຸງລາຍເກີດຂຶ້ນຫຼາຍ ແລ້ວກະສິ່ງແວດລ້ອມມີກິ່ນເໝັນ ເຮັດໃຫ້ພໍ່ແມ່ຂອງປະຊາຊົນຂອງໝູ່ເຮົາກະທົບດ້ານສິ່ງແວດລ້ອມຂອງໝູ່ເຮົາຂຶ້ນຫຼາຍ. ສະນັ້ນໝູ່ເຮົາກໍຈຶ່ງໄດ້ຕັດສິນໃຈເຮັດໃຫ້ນະຄອນຂອງໝູ່ເຮົານີ້ມີອັນຈົບງາມ ປາສະຈາກເຮັດສິ່ງແວດລ້ອມຫັ້ນແຫຼະ ຫຼາຍອັນເນາະ. ສະນັ້ນເຮັດໃນການເຮັດຄອງນີ້ ໝູ່ເຮົາໄດ້ດຳເນີນມານີ້ກໍໃຊ້ເວລາຢູ່ 3 ວັນແລ້ວເນາະ. ຄວາມຍາວຂອງຄອງປັດຈຸບັນນີ້ກໍຖືວ່າ 1100 ກວ່າແມັດແລ້ວເນາະ ເປັນຄອງໃຫຍ່ຫຼັກໆ ຄືນັ້ນນະ. ສະນັ້ນລະກະຕິດພັນກັບສ້າງຂະບວນການເນາະ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກແຂວງ ແຂວງຈຳປາສັກ ແລ້ວກະຕິດພັນກັບວັນສິ່ງແວດລ້ອມ ວັນທີ 5 ເດືອນທີ 6 ນີ້. ນອກຈາກນັ້ນກໍເປັນຂະບວນການໜຶ່ງຂອງວັນທີ 1 ເດືອນ 6 ວັນປູກຕົ້ນໄມ້ ວັນເດັກນ້ອຍສາກົນເນາະ. ສະນັ້ນມັນເປັນວຽກທີ່ສຳຄັນຫຼາຍໃນການອະນາໄມເນາະ ຢູ່ໃນນະຄອນປາກເຊຂອງພວກເຮົາ.